ະບາຍດີ ວັນນີ້ມາພົບກັບພະສີໂຫ ບຸນມີປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະສູດຊິພາມາດູມາຊົມຕາມເດີ່ນວັດເນາະ, ບັນຍາກາດຕາມເດີ່ນວັດເນາະ. ເວລາ 3 ໂມງແລງ ຂອງວັນເສົາ ວັນທີ 15 ເດືອນທີ 8 2026 ເນາະ. ໄດ້ເອົາບັນຍາກາດຕາມເດີ່ນວັດມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ, ກົດຕິດຕາມໃຫ້ເນາະ, ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເດີ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເນາະ. ຝາກຕິດຕາມ ກົດໄລກົດແຊໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເນາະ. ເອົາພາບບັນຍາກາດຕາມເດີ່ນວັດມາໃຫ້ດູໃຫ້ຊົມ ໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ, ກົດຕິດຕາມໃຫ້ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ເດີ. ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດເດີ FC ລາວໄທ ແລະ ຕ່າງປະເທດ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເນາະ. ກົດໄລກົດແຊໃຫ້ເດີ, ກົດຕິດຕາມໃຫ້ເດີ. ເປັນກຳລັງໃຈພະສີໂຫ ບຸນມີສິດປະເສີດໃຫ້ເນາະ. ພາບບັນຍາກາດຕາມເດີ່ນວັດເນາະ ເອົາມາໃຫ້ FC ລາວໄທຕ່າງປະເທດເຂົ້າດູເຂົ້າຊົມ ຊ່ອງຢູທູບຂອງພະສີໂຮ ບຸນມີ ສິດປະເສີດໃຫ້ເດີ. ກົດໄລກົດແຊໃຫ້ເນາະ ກົດຕິດຕາມໃຫ້ເດີ ເປັນກຳລັງໃຈໃຫ້ພະສີໂຮ ບຸນມີ ສິດປະເສີດໃຫ້ແດ່ FC ລາວໄທ ແລະ ຕ່າງປະເທດເນາະ ຂໍໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຮ ບຸນມີ ສິດປະເສີດເດີ. ຄລິບນີ້ກໍພາສຸກລາໄປກ່ອນ ບາຍບາຍ.